ເຂັມໄຟ ເຂັມຊະນວນ ກໍເປີດສະຫວັນໄປເລື້ອຍໆ ກຶ້ງ ເອີ້ນກຶ້ງ. ມັນກໍຊິຢູ່ແບບນີ້. ຫຼັງຈາກທີ່ເຮັດກຶ້ງແລ້ວ ຕອນນີ້ຊິເປັນກະບອກຄຶ່ງມັນ ມັນຊິຢູ່ຈັ່ງຊີ້. ແລ້ວເຮົາກໍຊິຕັດສ່ຳນີ້ ມັນກໍຊິຢູ່ໃນແບບຊີ້. ທຸກຄັ້ງເຮົາຕ້ອງສ້າງເຂັມໄຟກ່ອນຈຶ່ງອັດຫຼັງ ນອກນັ້ນຖອດໄດ້ເບິດ. ແລະ ໂຕນີ້ເປັນພັກ ພັກອີ່ຫຍັງ ພັກສະປຣິງ ພັກສະປຣິງ ເຮົາມີສະປຣິງດັນໄວ້ ເວລາເຮົາຫາງມາແກັກໜຶ່ງ ມັນຊິເອົາເຂັມເຂົ້າມາພຽງກັບໜ້າໂຕນີ້ ແກັກສອງນີ້ຄືຍິງເລີຍ. ດຽວຊິຕັດ ແລ້ວຊິຖ່າຍໃຫ້ເບິ່ງອີກກ່ອນ ແລ້ວຊິເຮັດສວມລູກກະສຸນບາດນີ້. ຕັດແລ້ວແຫຼະ. ໂຕນີ້ຄືເຂັມໄຟຂອງມັນ ເຂັມສັບແກັບ ມັນຍັງຊິມີເລິກກວ່າຫັ້ນອີກ. ມັນກໍຊິຢູ່ໃນແບບນີ້. ຫຼັງຈາກທີ່ເຮົາຕັ້ງສູນເຂັມໄຟໄດ້ເບິດແລ້ວ ເຮົາກໍຈອດ ຈອດປິດອັດເລີຍ ແລ້ວກໍເຈາະນົກ. ໂຕນີ້ຊິມີສອງຝັກ ຝັກນີ້ຄືຝັກສະປຣິງ ສະປຣິງມັນຊິຍາວມາໜາເລີຍ. ເວລາເຮົາຕຳເຂົ້າໄປ ເວລາເຮົາຫາງນົກມາ ມັນກໍຊິດຶງເຂົ້າມາຈັ່ງຊີ້. ນົກມັນຊິມີສອງຝັກ ນົກຝັກເຂັມມັນດຶງເຂັມເຂົ້າມາພຽງກັບໜ້າ ອີກນົກໜຶ່ງຄືຍິງເລີຍ. ໂຕນີ້ຄືຄວາມໝາຍຂອງພັກສອງພັກ. ໂຕນີ້ບໍ່ມີໃນຢູທູບ ມີແຕ່ຄິດເອົາເອງ. ຊິເຮັດສວມລູກປືນກ່ອນ. ຊິເຮັດສວມລູກປືນຕິດກັບເລົາກ່ອນ ແລ້ວຊິຫາສູນໃຫ້ເບິ່ງ ວິທີຫາສູນບ່ອນສັບແກັບມັນ. ມາຕໍ່ກັນເລື່ອງສວມເນາະ. ນີ້ຄືເລົາ 8 ມິນ ຍາວ 75 ເຊັນ. ຊື້ມາແມັດ 20 ຕັດຖິ້ມ. ເລົາທີ່ມາຈາກຕະຫຼາດມັນຊິຫຼວມ ຍິງແລ້ວມີໂອກາດແຕກ. ນີ້ລູກ 8 ມິນເດີ. ເວລາບັນຈຸລູກແມ່ນຍັດລົງມາແຕ່ພຸ້ນ ລົງມາຕັ້ງໃສ່ຫົວລູກປືນຈັ່ງຊີ້ ແລະ ເຮົາຊິຫາວິທີໃດໃຫ້ມັນພໍດີກັບຮູນີ້. ເຮົາຈຶ່ງມາສ້າງ ນີ້ຄືເຫຼັກ ເຫຼັກເລົາ ເລົາເຫຼັກຕະຫຼາດນີ້ແຫຼະ ແຕ່ວ່າມັນພໍດີກັບລູກແຫວ່ງ 5.5. ໂຕນີ້ຊິຢູ່ປະມານ 7 ມິນ. ໂຕນີ້ມັນນ້ອຍ. ນີ້ຄືເລົາຂ້ອຍຊື້ມາໃໝ່ ແຮງນ້ອຍລົງກວ່າເກົ່າອີກ ບາງກວ່າເກົ່າ ແຕ່ຮູສ່ຳເກົ່າ. ສະນັ້ນວິທີຂອງຂ້ອຍຄື ເອົາເລົາໂຕທີ່ວ່າມີຮູນ້ອຍກວ່າລູກປືນນີ້ມາແທກ ແທກແລ້ວກໍຕັດເອົາ. ຫຼັງຈາກທີ່ຕັດສ່ຳລູກປືນແລ້ວເນາະ ຂວ້ານ ເອົາສະຫວັນຂວ້ານໃຫ້ມັນພໍດີກັບລູກນີ້ ໃຫ້ພໍດີເປະໆເດີ ເພື່ອບໍ່ໄຂ່ບໍ່ບວມ. ແລ້ວມັນຊິມີວິທີການລົງເລິກຂັດປອກງ່າຍກວ່າຫັ້ນອີກ ບັດແລ້ວກ່ອນຊິສະເຫຼີຍ. ຫຼັງຈາກທີ່ຂວ້ານໃຫ້ມັນເຂົ້າລູກປືນພໍດີແລ້ວ ເຮົາກໍມາເຈຍ ເຈຍໃຫ້ມັນສວຍໄປຈັ່ງຊີ້ ຕົວນັ້ນກໍເຈຍໃຫ້ມັນສວຍຄືຈັ່ງຊີ້ ແລ້ວເຮົາຈຶ່ງຈອດ ຈອດແລ້ວຈຶ່ງມາເຈຍໃຫ້ມັນສ່ຳເລົາ ສ່ຳເລົາແລ້ວໃສ່ລູກປືນໄດ້ ແລ້ວຈຶ່ງຊິມາສຸບເຂົ້າ ສຸບເຂົ້າມາຮອດພີ້ ສຸບເຂົ້າມານີ້ ແລະ ຫຼັງຈາກນັ້ນຈຶ່ງເຮັດລະບົບຂັດປອກ. ດຽວຊິມີທຸກຂັ້ນຕອນໃນຄລິບຂອງຂ້ອຍທີ່ລົງ ຊິລົງໃຫ້ເບິ່ງທຸກຂັ້ນຕອນເລີຍ ນັບຕັ້ງແຕ່ຂັດປອກ ເຮັດສ້ວມ ເຮັດນົກ ເຮັດໄກ່ ໃສ່ສະປິງ ໃສ່ປົດເລົາ ນີ້ປົດເລົານີ້ ເວລາເຮົາຫາງລົງນີ້ມັນຊິມີລັອກແກັບ ດຽວຊິເຮັດໃຫ້ເບິ່ງເບິດ ແບບໝົດເປືອກເລີຍນະ. ແຕ່ວ່າມັນຊິມີຄົນມາຖາມລາຄາຢູ່ເນາະ ລາຄາຂ້ອຍເຮັດນີ້ຊິຢູ່ປະມານ 40 ໃບ ແຕ່ຖ້າວ່າແພງກະຫາເຈົ້າໃໝ່ໄດ້ເລີຍ ຄືງານຂ້ອຍມັນງານລະອຽດຢູ່ແລ້ວ. ຫຼັງຈາກທີ່ຕໍ່ສ້ວມເຂົ້າແລ້ວ ກະເຈຍໃຫ້ມັນສ່ຳກັນກັບເລົານີ້ ແລ້ວຈຶ່ງສຸບເຂົ້າມາຫັ້ນ. ລູກປືນນີ້ຊິຫຼຸບເຂົ້າໄປໃນເລົາເລີຍ ບໍ່ອອກມານອກເດ້ ຫຼຸບເຂົ້າໄປໃນເລົາ. ຖ້າເບິ່ງເດີນີ້ ຊິຕໍ່ເລົາໃຫ້ເບິ່ງເດີບັດນີ້. ໂຕນີ້ສ້ວມທີ່ຂ້ອຍເຮັດສ້ວມລູກປືນໄດ້ແລ້ວ ເຮົາກໍມາເຈຍລົງຈັ່ງຊີ້ ເຮົາກໍຈອດໃສ່ກັນຈັ່ງຊີ້. ໂຕນີ້ເບີ 12 ຊິເຮັດເອງຄືກັນ ຍາວລາວ 80. ໂຕນີ້ແມັກ ຫັກລຳຂັດປອກ ລູກບີ 75 ເຊັນ. ນີ້ສ້ວມລູກປືນ ຈອດ ບັດນີ້ຈອດແລ້ວກໍເຈຍອອກ ແລ້ວກໍມາສຸບເຂົ້າໂຕນີ້ ໂຕນີ້ເບີ 12 ຂອງໃຫຍ່ໂຕນີ້. ຊິຈອດໃຫ້ເບິ່ງເດີນີ້. ມາຕໍ່ກັນເລື່ອງສ້ວມ ສ້ວມນີ້ແລ້ວເດີ ແລ້ວກໍຊິຕໍ່ໃສ່ເລົາໂຕນັ້ນ. ໂຕນີ້ສັງເກດເບິ່ງເດີວ່າ ນີ້ແຫຼະ ສັງເກດເອົາ ມັນຊິລວມໆ ບ່ອນນີ້ ແຕ່ລົງໄປປັບ ຂັບປັບ. ນີ້ແຫຼະ ຫຼາຍຄົນຂັດປອກບໍ່ອອກ ຍ້ອນໂຕນີ້ແຫຼະ. ເງົາວັບ ເຫຼື້ອມສ່ຳແວ່ນ. ຈັກໜ້ອຍຈອດໃສ່ຫັ້ນ ຈອດໃສ່ເລົາຫັ້ນ ເຈຍອອກໃຫ້ມັນເຂົ້າໄປໄດ້. ຕໍ່ແລ້ວມັນເປັນຈັ່ງຊີ້ ເຮົາກໍມາເຈຍອອກ ເຈຍອອກແລ້ວກໍສຸບເຂົ້າທາງປາຍຈັ່ງຊີ້ ຮອດພີ້ ນີ້ ເຈຍ ເບິ່ງ ຊິເຈຍໃຫ້ເບິ່ງເດີ. ເຊື່ອມແລ້ວກໍຈະເປັນຈັ່ງຊີ້. ດຽວຊິເອົາເຂົ້າໃຫ້ເບິ່ງ ເອົາເຂົ້າປືນໃຫ້ເບິ່ງ. ເອົາເຂົ້າປືນ. ຮຽບຮ້ອຍ. ຕໍ່ໄປກໍຊິເຈາະ ເຈາະຮູເຂັມໄຟ. ນີ້ ໃກ້ຊິແລ້ວແລ້ວ ຍັງນົກຍັງໄກ່ຍັງຖ່າຍ. ຕອນນີ້ບໍ່ມີນັອດ. ນີ້ ຍາວ 75 ເຊັນ ພໍດີຍິງ ສຽງກໍບໍ່ດັງ. ເບີ 12 ຕົວ ເລົາເຂົາຂາຍ 2 ລ້ານ 5 ແຕ່ວ່າຕົວນີ້ເລົາແປັບນ້ຳ ເຂົາເອົາມາເຮັດ. ທັງກົກທັງປາຍບໍ່ສ່ຳກັນ ທັງປາຍສວຍປາຍ ນີ້ ທັງປາຍມັນຊິນ້ອຍກວ່າ. ຫາຍາກເລົາລູກຊອງ ແຕ່ຕົວນີ້ຊິເຮັດໄວ້ໃສ່ເອງຕົວນີ້. ຕໍ່ຕົວນີ້ ດຽວມື້ໜ້າຊິລົງໃຫ້ເບິ່ງອີກ. ຕໍ່ຕົວນີ້ກ່ອນຊິເອົາລົງ. ຕໍ່ໄປມັນຊິເຈາະເຂັມໄຟ ຫາສູນເຂັມໄຟ ສັບໃສ່ລູກມັນ ຕັດນົກຕັດໄກ່ ເຮັດປົດເລົາ.